ສະບາຍດີ ຂ້າພະເຈົ້າເອງຊື່ວ່າບອຍເນາະ ຫຼື ອານິສົງ ມໍລະສະໝີ ເປັນເຈົ້າຂອງເພຈນີ້ The Little Thing I've Learned. ວິດີໂອນີ້ແມ່ນເຮັດຂຶ້ນມາເພື່ອແນະນຳຕົວເອງ ແລ້ວກະຢາກມາເວົ້າເຖິງເພຈຂອງເຮົາໜ້ອຍໜຶ່ງ ແລ້ວກະທ້າຍວິດີໂອບອຍຈະພາທຸກຄົນໄປເບິ່ງເນາະວ່າ ຂະນະທີ່ບອຍຮຽນຢູ່ຫັ້ນເປັນແນວໃດ. ບອຍເອງນີ້ ປັດຈຸບັນແມ່ນຮຽນຢູ່ໂຮງຮຽນ Western Michigan University ສາຂາ Educational and Global Leadership ເຊິ່ງຈະເປັນສາຂາທີ່ຮຽນກ່ຽວກັບການວາງແຜນການສຶກສາ, ລະບົບການສຶກສາ ແລ້ວກະພວກຄວາມເປັນຜູ້ນຳ. ເຊິ່ງບອຍໄດ້ທຶນຈາກສະຖານທູດອາເມລິກາມາຮຽນ ເຊິ່ງທຶນນີ້ຊື່ວ່າ Fulbright. ສຳລັບວິທີການສະໝັກ ແລະກະຊ່ວງການເປີດການສະໝັກທຶນໂຕນີ້ແມ່ນບອຍຈະເຮັດຄລິບມາອີກຄລິບໜຶ່ງ ຈະແນະນຳສະເພາະກ່ຽວກັບທຶນໂຕນີ້ເລີຍເນາະ. ເຊິ່ງວ່າທຶນໂຕນີ້ແມ່ນຈະໃຫ້ມາສຶກສາໃນລະດັບປະລິນຍາໂທ. ຖ້າຜູ້ໃດສົນໃຈກະສາມາດຕິດຕາມໄດ້ເລີຍເນາະ ໄວໆນີ້ແຫຼະ. ແລະກະຕໍ່ໄປນີ້ເນາະ ທາງເພຈເຮົາກະຈະພະຍາຍາມເຮັດເປັນວິດີໂອ ເປັນວລັອກ ມາອະທິບາຍກ່ຽວກັບວ່າ ຊີວິດການເປັນຢູ່ຢູ່ອາເມລິກາເປັນແນວໃດ, ການຮຽນການສອນເປັນແນວໃດ, ແລ້ວກະນັກສຶກສາຕ່າງປະເທດທີ່ມາອາໄສຢູ່ອາເມລິການີ້ ເຂົາເຈົ້າໄປຊື້ອາຫານເອເຊຍ ແຕ່ງກິນແນວໃດ, ຄ່າທີ່ພັກແພງບໍ່, ອາຫານແພງບໍ່ ທຽບກັບຢູ່ລາວ. ບອຍຈະພະຍາຍາມໄປອັດວິດີໂອ ແລ້ວກະພະຍາຍາມຕັດຕໍ່ມາແຊໃຫ້ທຸກຄົນໄດ້ເບິ່ງ. ແຕ່ກະຢ່າລືມກົດໄລ ກົດແຊ ກົດຕິດຕາມຢູ່ໃນເຟສບຸກ ແລ້ວກະຢູທູບຂອງບອຍເນາະ. ສຳລັບວິດີໂອໂຕນີ້ແມ່ນບອຍຈະພາໄປເບິ່ງກ່ອນເນາະວ່າ ຂະນະທີ່ບອຍຮຽນຢູ່ຫັ້ນເປັນແນວໃດ, ຄວາມສະດວກສະບາຍມັນເປັນແນວໃດເນາະ. ເຊິ່ງຈະເປັນແນວໃດນັ້ນ ລອງເບິ່ງເລີຍ. ມາຮອດແລ້ວເນາະ ແຄມປັສຫຼັກຂອງມະຫາໄລ Western Michigan ແລະນີ້ກະແມ່ນຕຶກ ຫຼືວ່າດີພາດເມັນທີ່ບອຍຮຽນຢູ່ເນາະ ເຊິ່ງບອຍຮຽນສາຂາ Educational and Global Leadership. ປົກກະຕິແລ້ວຕົ້ນໄມ້ພວກນີ້ຈະເປັນສີຂຽວໄປເລີຍເນາະ ປີກາຍ ຊ່ວງສະປຣິງປີກາຍ ຫຼືຊັມເມີປີກາຍນີ້ເນາະ ແຕ່ວ່າມັນຫາກະຜ່ານລະດູໜາວມາ ໃບໄມ້ກະບໍ່ເຫຼືອ. ນີ້ມີກະຮອກນຳ ເຫັນບໍ່? ເຊິ່ງແຄມປັສສ່ວນຫຼາຍຂອງມະຫາໄລຢູ່ອາເມລິກາ ຈະໄດ້ພົບເຫັນກະຮອກພວກນີ້ແຫຼະ ເປັນເລື່ອງປົກກະຕິ. ຄັນຢູ່ລາວນີ້ຄືຊິບໍ່ເຫຼືອລະ. So cute. ແລະນີ້ກະແມ່ນ Bernhard Center ເນາະ ເຊິ່ງຈະເປັນສູນລວມຂອງຮ້ານອາຫານຢູ່ຊັ້ນໃຕ້ດິນເນາະ ແລ້ວກະຈະມີພວກ bookstore ຫຼືກະຮ້ານຂາຍປຶ້ມຢູ່ຂ້າງໃນພ້ອມ. ນອກຈາກນີ້ Bernhard Center ຍັງເປັນບ່ອນໄວ້ໃຫ້ນັກຮຽນຈັດງານສຳມະນາ ງານເວີກຊັອບຫຍັງຕ່າງໆເນາະ ເຊິ່ງນັກຮຽນສາມາດຂໍຈອງຫ້ອງ ແລ້ວກະໃຊ້ສະຖານທີ່ໄດ້ຟຣີເນາະ ແຕ່ຕ້ອງຂຽນແບບຟອມໃຫ້ກັບທາງມະຫາໄລກ່ອນ. ແລະຕຶກຊ່ຳໆນີ້ຈະເປັນຈິມເນາະ ທີ່ນັກສຶກສາ ຫຼືສະມາຊິກທີ່ສະໝັກນັ້ນສາມາດເຂົ້າໄປໃຊ້ໄດ້. ແລະນີ້ກະຄືໜ້າຕາຂອງບັດນັກສຶກສາ. ດຽວຊິພາເຂົ້າໄປເບິ່ງຕຶກທີ່ບອຍຮຽນຢູ່ເນາະ ເອີ້ນວ່າ Sandgren Hall. ເຊິ່ງຈະມີຫ້ອງຮຽນຢູ່ແຕ່ລະຫ້ອງເນາະ. ນັ້ນຈະເປັນບ່ອນນັ່ງຫຼິ້ນ ຫຼືວ່ານັ່ງເຮັດວຽກຖ້າຊົ່ວໂມງເຂົ້າຮຽນຂອງນັກຮຽນແຕ່ລະຄົນ. ນີ້ຊິແບບມັກກະຄືເຂົາເຈົ້າມີສະຖາປັດຍະກຳແບບນີ້ ໂຄມໄຟຕະຫຼອດທັງຫໍເລີຍ. ແລະນີ້ກະແມ່ນຫ້ອງສະໝຸດຂອງຄະນະ ເຊິ່ງວ່າແຕ່ລະດີພາດເມັນ ຫຼືວ່າແຕ່ລະຄະນະ ເຂົາເຈົ້າຊິມີຫ້ອງສະໝຸດຂອງຕົວເອງເນາະ ເຊິ່ງຫ້ອງສະໝຸດໂຕນີ້ມັນຢູ່ໃນຕຶກບອຍຮຽນຢູ່ເລີຍ. ເພິ່ນຈະມີຫ້ອງປະຊຸມໃຫ້ສຳລັບນັກຮຽນ ມີໂຕະມີຕັ່ງ ມີໂຊຟາໃຫ້ນັກຮຽນນັ່ງຖ້າເຂົ້າຫ້ອງຮຽນ ຫຼືອ່ານໜັງສືຖ້າເນາະ. ແລະນອກນັ້ນເພິ່ນກະຈະມີຄອມພິວເຕີໃຫ້ນັກຮຽນສາມາດໃຊ້ໄດ້ ລວມທັງສາມາດປຣິນຟຣີ ມີຈຳນວນຈຳກັດໃນແຕ່ລະປີ. ຂໍ້ດີຂອງຫ້ອງສະໝຸດນີ້ກະຄື ເຮົາສາມາດກົດເລື່ອນປຸ່ມນີ້ໄດ້ເນາະ ໃຫ້ມັນໄປຊ້າຍໄປຂວາ ເຊິ່ງເປັນການຈັດສັນພື້ນທີ່ແບບມີຄຸນນະພາບ ເນື່ອງຈາກວ່າມີພື້ນທີ່ໜ້ອຍ. ສົມມຸດເຮົາຢາກໄດ້ໜັງສືຈາກຊັ້ນນີ້ ເຮົາກໍກົດໃຫ້ມັນໄປເບື້ອງຊ້າຍ ເພື່ອເຮົາຈະໃຫ້ມີພື້ນທີ່ຢູ່ໃນຫວ່າງນີ້ເນາະ. ແລະສິ່ງທີ່ມັກອີກຢ່າງໜຶ່ງຄືບອດນີ້ຈະເປັນບອດທີ່ເຂົາເຈົ້າຕິດຂ່າວສານ ຫຼື ກິດຈະກຳຕ່າງໆຂອງແຕ່ລະຄະນະ ຫຼື ຂອງແຕ່ລະໜ່ວຍງານ ເຂົາເຈົ້າມາປະກາດ. ຕົວນີ້ປະກາດຮັບວຽກ, ຕົວນີ້ປະກາດເຮັດກິດຈະກຳເປັນເມັນເທີ ເປັນ education fair. ອັນນີ້ເວີກຊັອບກ່ຽວກັບການຂຽນແກຣນ ຫຼື ການຂໍທຶນ. ນີ້ເນາະ ຄະນະທີ່ບອຍ ດີພາດເມັນທີ່ບອຍຮຽນຢູ່ College of Education and Human Development. ສິ່ງທີ່ມັກອີກຢ່າງໜຶ່ງກໍຄືໂຄມໄຟຕົວນີ້ ເຊິ່ງມັນຈະປ່ຽນສີ ແລ້ວກໍມີຄຳເວົ້າຕ່າງໆ ງົດງາມເລີຍ. ຢູ່ເທິງຊັ້ນສອງເນາະ. ນີ້ກໍຄືຕຶກ Ellsworth Hall ເຊິ່ງເປັນຫ້ອງຮຽນສຳລັບນັກສຶກສາຕ່າງຊາດເນາະ ເຊິ່ງບອຍເຊື່ອວ່າທຸກມະຫາໄລຂອງອາເມລິກາອາດຈະມີສູນພາສາໂຕນີ້ ແຕ່ຈະມີຊື່ເອີ້ນຕ່າງກັນໄປເນາະ. ຢູ່ນີ້ເອີ້ນວ່າ CELSIS Center ນີ້ສຳລັບນັກສຶກສາຕ່າງປະເທດທີ່ຢາກມາຮຽນພາສາອັງກິດ ເພື່ອກຽມເຂົ້າມະຫາໄລຢູ່ອາເມລິກາ. ເປັນຈັ່ງໃດ ກໍຕ້ອງຂໍອະໄພເນາະ ເພາະວ່າເນື່ອງຈາກວິດີໂອບາງສ່ວນມັນຖືກຕັດອອກ ຍ້ອນວ່າມີຄວາມຜິດພາດທາງເທັກນິກ ແລ້ວກະບອຍໄປໃນຊ່ວງທີ່ແບບວ່າຕອນແລງແດ່ ຫ້າງຮ້ານຕ່າງໆມັນຄ່ອຍປິດ ແລ້ວກະນັກສຶກສາກໍບໍ່ຄ່ອຍຫຼາຍ. ແຕ່ສຳລັບວິດີໂອຕໍ່ໄປ ຜູ້ໃດຢາກໃຫ້ບອຍພາໄປທົວບ່ອນໃດຂອງມະຫາໄລ ຫຼື ມີຄຳຖາມຫຍັງກ່ຽວກັບການດຳລົງຊີວິດຢູ່ອາເມລິກາ ສາມາດຄອມເມັນໄດ້ເລີຍເນາະ. ເຊິ່ງ EP ຕໍ່ໆໄປ ບອຍຈະມາແຊກ່ຽວກັບການໄປຊັອບປິງ ວ່າການໄປຊື້ອາຫານເປັນແນວໃດ ກິນຢູ່ເປັນແນວໃດ ເສື້ອຜ້າຢູ່ນີ້ແພງບໍ່. ສຸດທ້າຍນີ້ກະຂໍໂທດຂໍອະໄພເນາະ ຖ້າມີອີ່ຫຍັງຜິດພາດ ເນື່ອງຈາກວ່າບອຍເປັນຄົນທີ່ຂີ້ອາຍ ບໍ່ກ້າເຮັດຫຍັງແນວນີ້ ເຊິ່ງວ່າວິດີໂອນີ້ເປັນວິດີໂອທຳອິດທີ່ບອຍເຮັດຂຶ້ນມາ. ຖ້າມີຄຳຕຳໜິຕິຊົມແນວໃດກໍສາມາດຄອມເມັນມາໄດ້ເລີຍເນາະ. ແຕ່ສຸດທ້າຍກໍຢ່າລືມກົດໄລກົດແຊ ເປັນກຳລັງໃຈໃຫ້ບອຍແດ່ເດີ. ນີ້ເຟສບຸກ ແລະນີ້ແມ່ນຢູທູບແຊນແນວຂອງບອຍເນາະ. ຈັ່ງໃດກໍຢ່າລືມຕິດຕາມເດີ. ບາຍບາຍ.